ເທກັນເປື້ອນຊະກ່ອນບາດນີ້. ເຈົ້າ ຕ້ອງເທກັນເປື້ອນ ແລ້ວເຮົາເວລາເອົາເສົາລົງມັນກໍ ຈັກໜ້ອຍກໍພັກຜ່ອນຈັກໜ້ອຍກໍຊິຫາມເສົາມາປະໄວ້ ມື້ອື່ນເອົາລົງ. ໂດຍ ເຮົາເທກັນເປື້ອນໄວ້ເດ້ເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ເອົາລົງຮຽບຮ້ອຍແລ້ວພີ່ນ້ອງເອີຍ ປິດຮຽບຮ້ອຍເນາະ ພໍ່ຕູ້. ແມ່ນ ອັດປູນອັດປີນເພິ່ນແລ້ວ. ໂອ້ ໄວດີເນາະ. ຖືນຳເຂົາດອກ ຄົນລູກຮັກລູກແພງເຮົາເບິດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ວ່າໃຫ້ເບິ່ງໄປແດ່ ຄົນເຮົາຄັນມີບ່ອນ 10 ເນາະ ບ່ອນພາ ກໍໃຫ້ເບິ່ງຫັ້ນແຫຼະ. ຄ່າສ້າງທັງໝົດນະແມ່ນ 4 ລ້ານ ພີ່ນ້ອງເອີຍເນາະ. ໂດຍ 4 ລ້ານ ບາດນີ້ເຮົາຈ່າຍໄປແລ້ວລ້ານໜຶ່ງ ເຫຼືອ ຍັງຄ້າງຢູ່ 3 ລ້ານ ເດີບໍ່ເດີ. ເຈົ້າ ເຈົ້າ. ຍັງ 3 ລ້ານເນາະ. ດຽວເອົາໃຫ້ທາງພໍ່ໄດ້ແລ້ວເນາະ. ໂດຍ ຄ່າສ້າງນີ້ກໍເປັນເງິນຂອງແມ່ເພັດແຫຼະ. ໂດຍ ອັນນີ້ບ່າວແສນເພິ່ນມາແລ້ວ ສາຂາເຈົ້າຢູ່ເຊມະໂນ ຜູ້ຕ່າງໜ້າຕ່າງຕາເຈົ້າເດີແມ່ເພັດເດີ. ໂດຍ ເພິ່ນມາໃຫ້ລະລ້ານໜຶ່ງເດ້. ໃຫ້ພອນເພິ່ນ. ຍັງອີກ 3 ລ້ານ. ຍັງ 3 ລ້ານ. ໂດຍ ດຽວວ່າຈະຊິຂຽນໄວ້ກ່ອນພີ່ນ້ອງເນາະ ຢ່າລືມ. ໃຫ້ເບິ່ງໃຫ້ແຍງ. ເອົາ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະຢູ່ທີ່ໜ້າບ້ານເຮືອນຊານຂອງທາງພໍ່ຕູ້ຄຳຜາຍເດີ ພີ່ນ້ອງເດີເນາະ. ຫຼັງຈາກທີ່ວ່າຫ່າງຫາຍໄປຫຼາຍມື້ ພີ່ນ້ອງເອີຍເນາະ ຝົນກະຢຸດຕົກຫຼາຍມື້ຫຼາຍວັນ ພີ່ນ້ອງເອີຍເນາະ. ມື້ນີ້ກະທາງຊ່າງເພິ່ນມາດຳເນີນການຫ້ອງນ້ຳເນາະ ຫຼືວ່າເຮັດຫ້ອງນ້ຳພໍ່ຕູ້ຜາຍ ພີ່ນ້ອງເອີຍ. ເອົາ ເບິ່ງນຳກັນເດີພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ພົບພໍ້ກັບຊ່ອງບ່າວແສນອີກແລ້ວເນາະ. ຕອນນີ້ທາງຊ່າງເພິ່ນກໍມາເຕັມຢູ່ ພີ່ນ້ອງເອີຍເນາະ. ເຂົ້າມາຊ່ວງຕອນແລງ ພີ່ນ້ອງເອີຍ ບ່າວແສນກໍໄດ້ເນາະ ພໍດີວ່າອອກມາຊື້ນັອດມຸງສັງກະສີໃຫ້ກັບທາງບ່າວສິງເພິ່ນແດ່ ພີ່ນ້ອງເອີຍເນາະ ມັນບໍ່ພໍ. ອອກມາແລ້ວກໍອອກມາແວະເບິ່ງຊ່າງເພິ່ນເຮັດຫ້ອງນ້ຳເຮືອນພໍ່ຕູ້ຜາຍເລີຍ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍຈະເປັນເສົາ ເປັນບລັອກ ພີ່ນ້ອງເອີຍເນາະ. ໂອ້ ໄມ້ຕອກຖືວ່າມາຄົບເບິດແລ້ວເນາະ. ໂອ້ ເອົາ ສະບາຍດີ. ໂດຍ ສະບາຍດີເດີ. ໂດຍ ທ່ານຄຳແສນ ຜູ້ຕາງໜ້າໃຫ້ສະຫະລັດອາເມລິກາ. ໂດຍ ຢູ່ເຢັນເປັນສຸກ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ ຕູ້ເພັດກໍໄດ້ເດີ. ໂດຍ ໂດຍ ພໍ່ຕູ້ ທ່ານຄຳແສນຜູ້ຕາງໜ້າເຈົ້າກໍລົງມາແລ້ວ. ຈັກຄົນຊ່າງ ມາຈັກຄົນນີ້? ເຈົ້າ ຊ່າງແລ້ວ. ໂອ້ ສາມຄົນ. ເທກັນເປື້ອນໄວ້ ວ່າຈະເອົາເສົາຕັ້ງ ຕັ້ງບໍ່ໄດ້ບາດນີ້ ເພາະມັນດິນມັນຍຸບ. ໂອ້ ດິນມັນຍຸບ. ບໍ່ໄດ້ເທພື້ນໄວ້ບໍ່? ເທກັນເປື້ອນໄວ້ບໍ່? ເທກັນເປື້ອນໄວ້ເນາະ. ເທກັນເປື້ອນປະໄວ້. ນີ້ວ່າເທແທ່ນໄວ້ກ່ອນວ່າຊັ້ນ. ມື້ອື່ນມາຊິໄດ້ຕັ້ງເສົາ. ເອົາເດີຕູ້ເພັດເດີ ທາງພວກກໍໄດ້ ໃຫ້ຢູ່ເຢັນເປັນສຸກຢູ່ດີ. ໃສ່ເບິ່ງຢູ່ຫາ ມັນຖືກບໍ່? ເອົານັອດ 10 ກໍນັອດ 10 ກໍໄດ້ເອົາມານຳໂລດ. ມັນຄືເປັນແບບນີ້ເນາະ ຄົນລະອັນ ບໍ່ຈັກມັນຄົນລະຝາເດ້. ເພາະວ່າມັນຈັບນັອດໄດ້ໂຕພີ້ ໂຕຕີນນີ້ ສາມນັອດ. ເຮັດໄດ້ນັອດຢູ່ພີ້. ເອົານີ້ກໍໄດ້ແລ້ວວະບໍ່? ນີ້ ໂອ້ ອັນນີ້ກໍໄດ້ ໄດ້ເລື່ອງ. ໂຕນີ້ແຮງຄັກເດ້ ມັນຈະຂະຫຍາຍໂຕອອກເລີຍເນາະ. ແມ່ນໆ ກໍໄດ້ເລື່ອງແລ້ວແບບນີ້. ເຖິງໄວ້ບໍ່ພໍ່? ມັນຊິເຖິງຢູ່ບໍ່? ບໍ່ ນີ້ ມັນຊິເຖິງບໍ່? ນີ້ຈັບຕີນນີ້ ເຮົາຈັບກັບພື້ນ. ຈັບ ເພາະວ່າເວລາມັນຕັນມັນຫຍັງ ແມ່ນເຮົາຫັນນັອດອອກແລ້ວເຮົາຈະຈົມມັນອອກ. ເຮົາບໍ່ຖືກກັນ. ບໍ່ຖືກບໍ່? ເວລາຄົນເຮົາມັນຕົກມັນເຕັກລົງນີ້ນະ. ບໍ່ຖືກວ່ານະ. ມັນຕັ້ງແຕ່ສີ່ ໜ້າບໍ່ເຖິງກັນ. ຖືກແລ້ວ ຖືກແລ້ວ. ຖືກ ບໍ່ຖືກ. ໄດ້ແລ້ວ ໄດ້ແລ້ວ. ຮະ? ໄດ້ ໄດ້ ໄດ້. ມັນມີ ມັນມີ ມັນຈະເປັນເສົາລະວະ. ລົງນີ້ເດ້ຄື ມັນຕ້ອງມີຮູນັອດ. ມັນຕັ້ງແຕ່ສີ່ ບໍ່ ຄຳວ່ານັ້ນກໍໄປປ່ຽນເອົາໃໝ່ກໍໄດ້. ມັນມີຮູນັອດຕ່າງຫາກເລີຍຕູ້. ບໍ່ ໂຕນີ້ມັນກໍຕ້ອງມາໃຊ້ໂຕນີ້ ໂຕນີ້. ມັນມີໄລ່ຂັດເດ້. ມີໄລ່ ແຕ່ໄລ່ຂັດບໍ່ມີໂຕນີ້. ມັນຄົນລະອັນ ແນວມັນບໍ່ແມ່ນຄູ່ເນາະ. ເຈົ້າ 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 ເຈົ້າ. ເບິ່ງສີກໍຮູ້. ບໍ່ ອັນທີ່ວ່າບໍ່ແສນໄປກີ້ນີ້ນະ ເພິ່ນວ່າອັນຫາບໍ່ເຫັນ ເພິ່ນວ່າຈະເອົາສີຂາວມາໃຫ້. ກໍເວົ້າຢູ່ວ່າ ເອົ້າ ມັນບໍ່ແມ່ນສີມັນໄດ້ບໍ່? ໄປຖືກຢູ່ແລ້ວເພິ່ນວ່າ. ສີຫຍັງກໍຖືກ ຂໍພຽງແຕ່ ມັນເປັນສະຫຼັກຄືກັນເນາະ. ບໍ່ເປັນຫຍັງ ເອົາເມືອຄືນກໍໄດ້ ເອົາເມືອຄືນກໍໄດ້ ບໍ່ເປັນຫຍັງດອກ. ດຽວ ສະຫຼັກມັນບໍ່ຖືກ. ຕ້ອງເອົາສະຫຼັກ ເອົາສີແບບນີ້. ຫຼັງຈາກເຮົາຈັບສະຫຼັກ ດຽວຊິໃຫ້ເພິ່ນຫາໄວ້ໃຫ້ ເພາະວ່າເພິ່ນກໍ ເພິ່ນບໍ່ໄດ້ເອົາມາໃຫ້ມື້ນັ້ນນະ. ໃສ່ນັອດຂຶ້ນມານັ້ນ ເອົານີ້ໄປຫຍັງ ເອົາໄປອັດໄປຫຍັງ ຈັກຊິອັດໄປຫຍັງກັນຄືເຮົາ ອໍ ແນວມັນ ບໍ່ວ່າມັນ ໂຕນີ້ມັນຊິເປັນໂຕນັ້ນເດ້ ນັ່ງເດ້ ອັດຍິງແລ້ວ ບໍ່ ຈະວ່າອັດອັນນີ້ໄວ້ແລ້ວກໍ ມັນຊິເປັນໂຕນັ່ງເດ້ ຊຸບລົງເດ້ ເຂົາຈະມານີ້ເນາະ ມັນເດ້ ວ່າຖືກບໍ່ຈັກໂຕເບິ່ງ ບໍ່ ໂຕນີ້ນີ້ໝາຍຄວາມວ່າເຮົາ ມັນບໍ່ມີໂຕລູກ ໂຕນີ້ຫຼັງຈາກເຮົາຝັງແລ້ວກໍມີລູກເລື່ອນມັນ ມັນມີລູກເລື່ອນມັນ ນັບລົງແດ່ ມັນມີລູກເລື່ອນໂຕນີ້ ມັນຈະມີນັອດຫັນຕ່າງຫາກ ເຈົ້າ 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 ຖ່າຍຄລິບໃຫ້ເພິ່ນເບິ່ງ ໂດຍ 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 ປ່ຽນໃໝ່ ບໍ່ເປັນຫຍັງດອກ ເຮົາຍັງບໍ່ໄດ້ແກະ ເຈົ້າ ເຈົ້າ ບໍ່ເປັນຫຍັງດອກ ດຽວເອົາມືປ່ຽນເພິ່ນກໍໄດ້ ເພາະວ່າມື້ອື່ນກໍແມ່ນມີແຕ່ເຂົາເທແລ້ວ ພໍ່ຕູ້ ໂອ້ ສາທຸເດີ ໂດຍ ໂດຍ ເຊີນມາຕ້ອນ ຢູ່ເຢັນເປັນສຸກ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີແມ່ເພັດເດີ ພ້ອມດ້ວຍເຕັມຮ້ອຍ ໂດຍ ໂດຍ ຜູ້ຕາງໜ້າເຈົ້າຢູ່ທາງເຊໂນ ໄດ້ມາມອບຮັບໝົດແລ້ວເດີ ຂ້ອຍກໍໄດ້ເດີ ແມ່ເພັດໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ ອາຍຸ ເພາະວ່າເຮົາຍັງບໍ່ໄດ້ໃຊ້ຕອນນີ້ ຊື້ໄດ້ຂາຍໝານ ຊື້ໄດ້ຂາຍຄອງ ເງິນທອງ ໂດຍ ໂດຍ ໄວ້ຂາດຖົງຂາດໄທໄດ້ແມ່ເພັດເດີ ສາທຸ ໝັ້ນຍືນ ໝັ້ນຍືນແມ່ເພັດເຮົາກໍໄດ້ ໂດຍ ໂດຍ ໄດ້ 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 ເອົານີ້ ເອົາມາປ່ຽນໃໝ່ກໍໄດ້ ບໍ່ເປັນຫຍັງ ເພາະວ່າເຮົາໃຊ້ນຳຫຼັງກໍໄດ້ ເຮົາຕັ້ງແລ້ວ ເຮົາໃຊ້ນຳຫຼັງກໍໄດ້ໂຕນີ້ ໄປຖ່າຍເອົາດູຫ້ອງນ້ຳ ໂດຍ ໂດຍ ວາງທໍ່ວາງແພແລ້ວໝົດເລີຍ ໄດ້ ໄດ້ ດຽວ ມີແຕ່ວ່າທ່ານກໍຊິຖ່າຍຮູບໃນເມືອງໃຫ້ເພິ່ນ ຖ່າຍເຂົາຮູ້ເນາະ ເຈົ້າຮູ້ຈັກ ຜົມມັນແບບມັນເດ້ ມັນ ເຈົ້າຮູ້ຈັກ ແມ່ນ ແມ່ນ ມາເບິ່ງກັນແລ້ວ ກໍໄດ້ ໂອ້ ເອົາມາໃຫ້ຕູ້ຄັກແທ້ ເອົາແບບຜູ້ເຖົ້ານັ່ງໂລດເນາະ ມັນຈັ່ງບໍ່ໄດ້ນັ່ງ ນັ່ງຍໍເດ້ ມັນຈັ່ງບໍ່ເມື່ອຍ ປວດແຂ້ງ ທຳມະດາຜູ້ເຖົ້າເອົາມືສອດເຂົ້າຂະນອງນັ່ງ ຢາກໃຫ້ເພິ່ນສະບາຍເດ້ ຢ້ານເພິ່ນລົ້ມທາງຫຼັງ ຢ້ານເພິ່ນລົ້ມເດ້ ໄປເບິ່ງໂຕຫົດມານີ້ ມາ ມາ ມາຍ່າງມາເບິ່ງຫ້ອງນ້ຳກ່ອນເດີ ໂດຍ ໂດຍ ເອົາເບິ່ງກ່ອນພີ່ນ້ອງເອີຍ ໂອ້ ເພິ່ນເຮັດໄດ້ຈັກມື້ແລ້ວພໍ່ຕູ້? ມື້ວານນີ້ກັບມື້ນີ້ ຕັ້ງເສົາ ມັນຕັ້ງບໍ່ໄດ້ ເພາະວ່າດິນມັນເຈື່ອນ ບໍ່ຊິເທພື້ນຕັ້ງເສົາ ບໍ່ໄດ້ ຈຳເປັນຕ້ອງໄດ້ເທກັນເປື້ອນ ອໍ ບາດນີ້ນະ ເຮົາຕ້ອງໄດ້ເທກັນເປື້ອນຊະກ່ອນບາດນີ້ ເຈົ້າ ຕ້ອງເທກັນເປື້ອນແລ້ວ ເຮົາເວລາເອົາເສົາລົງມັນກໍ ຈັກໜ້ອຍກໍພັກຜ່ອນຈັກໜ້ອຍກໍຊິຫາມເສົາມາປະໄວ້ ມື້ອື່ນເອົາລົງ ໂດຍ ເຮົາເທກັນເປື້ອນໄວ້ເດ້ເນາະ ເຈົ້າ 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 ໂອ້ ເອົາລົງຮຽບຮ້ອຍແລ້ວພີ່ນ້ອງເອີຍ ປິດຮຽບຮ້ອຍເນາະພໍ່ຕູ້ ອັດປູນອັດປີນເພິ່ນແລ້ວ ໂອ້ ໄວດີເນາະ ຄືວ່າແລ້ວ ຊ່າງເພິ່ນມັນກໍບໍ່ໄດ້ລຳໄຮ່ລຳນາບໍ່ເພິ່ນນະ ລຽກເບິດແລ້ວບໍ່? ພວກເຂົາຈ້າງເດ້ ຈ້າງຄົນເຮັດເດ້ ຈ້າງຄົນເຮັດ ລູກເມຍເຂົາເຮັດ ໂດຍ ຄັນນີ້ເຮົາບໍ່ຢາກໃສ່ຕົວນີ້ກໍໄດ້ນີ້ ເຮົານັອດນະ ມັນຢາກຍາວນີ້ ເອົາຕົວນີ້ອອກ ເອົາຕົວນີ້ອອກນີ້ ບໍ່ ຕົວນີ້ແຮງດີແລ້ວ ເພາະວ່າມັນໃສ່ປູນ ມັນຈັບໄດ້ ທີ່ຈິງແລ້ວນະ ບາງຊ່າງເພິ່ນກໍມີແຕ່ເອົາປູນປິດເລີຍກໍມີ ບໍ່ ຕົວນີ້ມັນສຳບາຍເດ້ຫົວໜ້າ ຫຼັງຈາກເຮົາຫັນນັອດ ເວລາບາງເທື່ອເຂົາ ຜູ້ຍ່າຜູ້ຍິງເຂົາມາລົງ ກູຕອກກູເຕກລົງຫັ້ນນະ ຖ້າລົງແລ້ວມັນຕັນລະ ໝາຍຄວາມວ່າເຮົາມາຫັນຈົບ ຈົບເອົາໂລດ ບໍ່ ຄັນນັ້ນເຮົາປູນຈິກນະ ມັນໄດ້ທັບໃໝ່ ເຈົ້າ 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 ສາເຫດເຂົາຢູ່ທາງນະຄອນຫຼວງວຽງຈັນສະໄໝຕະກີ້ ໂດຍ ໃສ່ນັອດເນາະ ວ່າແລ້ວກໍເນາະ ແມ່ນ ມີແຕ່ວ່າຄັນຄືວ່າມັນໃສ່ບໍ່ໄດ້ແລ້ວກໍບອກວ່າແຊນໃໝ່ ດຽວຈະເອົາຕົວຍາວມາໃຫ້ ຖ້າວ່າບໍ່ໄດ້ນະ ໄດ້ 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 ເຂົາຍັງແຕ່ນັອດໜຶ່ງ ເພາະມັນສາມນັອດເດ້ ເອົ້າ ຕ້ອງເອົາສາມນັອດ ມີແຕ່ສອງນັອດຍັງໄດ້ບໍ່ຕຸ? ເອົາ ມັນສາມຮູໄດ໋ ເອົ້າ ສາມຮູໄດ໋ ຢູ່ທາງຫຼັງພ້ອມບໍ່? ແມ່ນ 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 ອ້າວ ເນາະ ທາງໜ້ານັອດໜຶ່ງ ທາງຫຼັງນັອດໜຶ່ງ ນຶກວ່າ ອ້າວ ພໍບອກໄດ້ ບອກວ່າສາມນັອດ ລືມແລ້ວຊະເນາະ ພີ່ນ້ອງເອີຍ ເພາະວ່າເບື້ອງນີ້ມັນລົງຝັງປູນ ເບື້ອງນີ້ ຕົວນີ້ກໍຝັງປູນ ໂຕເບື້ອງເທິງລະເຮົາຫັນ ເວລາບາງເທື່ອເຂົາ ຜູ້ຍ່າຜູ້ຍິງເຂົາມາ ເພິ່ນຊິຕັ້ງນະບໍ່? ເພິ່ນຊິຕັ້ງໄວ້ນີ້ບໍ່ ຫຼືວ່າມື້ອື່ນກໍຊິເຂົ້າ? ມື້ອື່ນ ມື້ອື່ນເຮັດ ບໍ່ວ່າເຮົາກໍ່ເຮົາຫຍັງເທພວກເທພື້ນແລ້ວພຸ້ນລະວ່າເຮົາຈັ່ງຕັ້ງ ບໍ່ໄດ໋ ມື້ອື່ນນີ້ຕັ້ງເສົາ ຕັ້ງເສົາແລ້ວກໍແມ່ນປັບໜ້າດິນ ເຮົາເທເລີຍ ບໍ່ໄດ້ກໍ່ ບໍ່ໄດ້ເຮັດໂຄງເຮັດຫຍັງກ່ອນບໍ່ ຈັ່ງຕັ້ງນຳຫຼັງກໍໄດ້ລະວ່າບໍ່? ເຮັດເລີຍເດ້ຫົວໜ້າເອີຍ ໝາຍຄວາມວ່າຕັ້ງເສົາປັບເນາະ ພື້ນມັນເອົາພຽງຕົວນີ້ເລີຍ ພຽງໜ້າຜັງເລີຍ ຍົກຂຶ້ນ 20 ປາຍກວ່າເຊັນ ນັ້ນນະ ຍົກຂຶ້ນ 20 ປາຍກວ່າເຊັນແລ້ວດຽວນີ້ ແລ້ວທໍ່ກໍລົງໃຫ້ເລີຍ ບັດນີ້ທໍ່ໂຕນັ້ນເດ້ຈ້ະ ເຮົາໃສ່ໝ່ອງໃດ? ເຈາະມາ ເຈາະແລ້ວບໍ່? ເຈາະເຂົ້າກັນເບິດແລ້ວບໍ່ນີ້? ເຈາະມາແລ້ວສອງຮູແລ້ວ ແຕ່ຫາກເສຍທີ ແຕ່ບໍ່ມີຖ່ານລະ ຢາມັນ ເພາະວ່າມັນບໍ່ແມ່ນສົ້ມຕອງ. ເພາະວ່າເຮົາໃຊ້ຖ່ານມັນກໍພູຂຶ້ນມາເທິງຄືເກົ່າ. ເຈົ້າ ເຈົ້າ ເຈາະນີ້ແຫຼະ ເຈາະຕົວນີ້ເລີຍ. ເຈາະຕົວນີ້ ເອົາທໍ່ P100 ໃສ່ອັນນີ້. ແມ່ນ ແມ່ນ. ເພາະວ່າຕິດຕາມນຳເຂົາເຈົ້າເລີຍເດ້. ເຮົາອາຫານກໍແມ່ນໄປວັດໄປວາຫັ້ນແຫຼະ ລາວກໍເອົາມາ. ໂດຍ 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 ກໍຊິເຂົ້າມາຢູ່ຊ່ວງເຊົ້າໆ ຈອບມາຈອບເບິ່ງ. ຂ້ອຍບໍ່ປະລາວ ຂ້ອຍຢູ່ຂອນແກ່ນພຸ້ນນະ ເມືອງໄກສອນ. ອັນນີ້ກໍລູກຮັກເພິ່ນນີ້ກໍໄດ້. ເຂົ້າບໍ່ມີກໍຂ້ອຍ. ໂອ້ ພໍ່ຢູ່ບ້ານໃດນີ້? ຂອນແກ່ນເຮົາ. ຂອນແກ່ນ ບ່ອນບ້ານນາງໂຮມແຫຼະ. ອໍ ນາງໂຮມກໍກິນຢູ່ນຳຂ້ອຍດຽວນີ້. ເປັນໄດ້ຈັ່ງວ່າໃນນັ້ນ ຖາມກ່ອນນີ້. ນາງໂຮມກໍບໍ່ມີ ບໍ່ມີກໍກິນ ນາງໂຮມກໍບໍ່ມີ ເຮືອນກໍເຮືອນຝາໄມ້ເຮ້ຍ ເຮືອນຝາໄມ້ເຮ້ຍ ແລ້ວກໍບໍ່ມີ ນ້ຳບໍ່ມີ ຫ້ອງນ້ຳບໍ່ມີ ຕາຍເບິດ ລຸງກໍຕາຍ ໄຟຟ້າບໍ່ມີ ອ້າຍກໍຕາຍ ພີ່ນ້ອງກໍຕາຍເບິດ ບັດນີ້ຍັງແຕ່ໄທບ້ານ ໄທບ້ານຄືພໍ່ບ້ານເນາະ ເກັບເຮົາວ່າກໍຢາກໃຫ້ເວັ້ນ ແຕ່ເວັ້ນ ຫາກມັນບໍ່ເວັ້ນ ມັນເອງ ບໍ່ມີ ມັນໄປຫາກູ້ຫາຢືມ ມີແຕ່ ຜົວກັບ ມີແຕ່ລູກກັບແມ່ຫັ້ນລະ ອັນນັ້ນກໍໄດ້ ລູກໜຶ່ງ ລູກຊາຍໜຶ່ງ ແລ້ວກໍລູກຍິງໜຶ່ງ ແຕ່ລູກຊາຍຢູ່ວຽງ ໄປທຳງານໂຮງງານລູກຊີ້ນ. ໂດຍ. ມັນກໍອາຍຸ ຢາກໃຫ້ຫົວໜ້າໄປເບິ່ງນຳແດ່ 20 ປີນີ້ ຢູ່ຂອນແກ່ນ ມັນກໍຍັງຄົນປາກແບບເບີໆວ່າບໍ່ຈະເຕັມແຫຼະ ລູກກໍໄດ້ ແມ່ຫັ້ນເປັນບ້າໝູກໍວ່າແມ່ນ ເຂົ້າໃຈບໍ່? ແມ່ຫັ້ນເປັນບ້າໝູໃດ ແຕ່ລ້ຽງລູກໃຫຍ່. ໂອ້ ເພາະວ່າຂ້ອຍນີ້ແຫຼະລ້ຽງ ຖາມກ່ອນ ອັນນີ້ກໍເຈົ້າໜ້າທີ່ຕຳຫຼວດກຸ່ມ 12 ເຮົາອັນນີ້. ໂອ້ ເພິ່ນກໍເປັນຫົວໜ້າກຸ່ມ 12 ເຮົາ. ໂອ້ ໂດຍ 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 ກັບຕູ້ຜາ ເຮົາກໍບໍ່ປະລາວ ນ້າຊາຍເຂົາຈົນວ່າຖາມເບິ່ງກ່ອນ. ໂອ້ ວ່າກັບລູກຮັກ ລູກຊາຍເພິ່ນຂອນແກ່ນເນາະ. ເຮົາພໍ່ຕູ້ ພໍ່ຕູ້ແລ້ວ ພໍ່ເພິ່ນ ເຮົາ ເຮົາຕົນ ໂດຍ ຄືເຮັດຊ່ວງນີ້ແຫຼະ ໃຜເຮັດກໍບໍ່ໄດ້ ຄັນເຮົາບໍ່ມາເຮັດ ລາວບໍ່ຢາກໃຫ້ໃຜເຮັດ. ເຮົານີ້ພາໝູ່ພາຄູ່ມາເຮັດ ເຮັດໃຫ້ລາວເຮັດໄດ້. ກໍຄືອີ່ຕົນ ກຳລັງເລີ່ມເຮັດເມື່ອວານນີ້ເນາະ ເນາະ. ໂດຍ. ວານນີ້. ຂຸດແນ່ບັກຫີນໃຫ້ນີ້ ແຮ່ນີ້ ປິງ ປິງ ຈົນຢາກຕາຍເດ້ນີ້ ມັກຈົກຂຸດ. ຫີນແຮ່ບໍ່ໄດ້ ຫີນແຮ່ບໍ່ໄດ້ນີ້. ເມື່ອເອົາເສົາລົງແລ້ວກໍ ໂອ້ຍ ເອົາເສົາ ມຸງ ເທນີ້ ເທຊິຫາ ອັນນີ້ເຮົາຊິເຮັດຂັ້ນຕອນໃດກ່ອນອັນນີ້? ຊິຍໍ ອັນດັບແລກ ຍໍເສົາ ຍໍເສົາແລ້ວ ຕັ້ງຫຼັງຄາກ່ອນ ຍໍເສົາແລ້ວຂຶ້ນໂຄງ ຂຶ້ນໂຄງຫຼັງຄາແລ້ວຮຽບຮ້ອຍ ຈັ່ງກໍ່ບລັອກ ກໍ່ໂບກ ຕັ້ງຫົວສ້ວມ ເພາະວ່າເຮົາເຮັດບ່ອນມັນຮົ່ມກ່ອນ. ເຮັດເອົາໂຄງຫຼັງຄາກ່ອນເນາະ. ເຮົາເຮັດ ເຮົາຢາກເຮັດ ແຕ່ວ່າເສົາມັນນີ້ເຮົາປັບເອົາໄດ້ບໍ່? ປັບ ເພາະວ່າເສົາມັນສ່ຳກັນເດ້. ຮູ້ ຮູ້ ເພາະວ່າເສົາມັນສ່ຳກັນ ເພາະວ່າ ຮູ້ຈັກແລ້ວ ຕົວນັ້ນເທສ່ຳໃດສ່ຳນັ້ນ. ເອົາທົດເອົາເນາະ. ທີແລກຄັນແມ່ນວ່າອັນນັ້ນກະເພິ່ນບໍ່ໃຫ້ທຸບ ຕະກີ້ຂ້ອຍວ່າຊິທຸບ ເອົາເສົາຕຳໃສ່ປູນ ໃສ່ດັງ ບໍ່ໃຫ້ທຸບ ຂ້ອຍກໍຂຸດເອົາ. ຂຸດໃຫ້ມັນເລິກລົງເນາະ. ໃຊ່. ທາງໃດກໍມັນ ທາງພີ້ສູງ ທາງໜ້າ ພີ້ສູງ ທາງນີ້ ທາງຫຼັງຕົວນີ້ເນາະ. ເບື້ອງຫຼັງ ມັນຊິແຫງນຂຶ້ນຊີ້ເນາະ. ໂດຍ. ໂດຍ. ເພິ່ງໝາແຫງນ ຄັນພາສາຕ່າງປະເທດເຂົາເອີ້ນຫຍັງເກາະ ຫົວໜ້າ? ເອີ້ນເພິ່ງໝາຫອນ. ນີ້ໆ ໂບເລີນບໍ່? ໂບເລີນ ໂບເລີນ ຊົງໂບເລີນ. ຊົງໂບເລີນ. ໂດຍ. ພາສາຕ່າງປະເທດ. ແຕ່ວ່າຄວາມກວ້າງນີ້ແມ່ນ 2 ແມັດຄູນ 2 ແມັດເນາະ. ໂດຍ. 2 ຄູນ 2 2 ຄູນ 2 ພີ່ນ້ອງເອີຍ. ເບື້ອງລະ 2 ແມັດ. ໂດຍ. ພໍດີແບບວ່າທາງຕູ້ແລ້ວກໍອາບນ້ຳອາບໃນກໍສະດວກສະບາຍ ມັນກໍກວ້າງເນາະ. ແມ່ນແຫຼະ ແມ່ນແຫຼະ. ເພາະວ່າໂຕນີ້ມັນບ່ອນຕັ້ງຫົວສ້ວມ ປະຕູລະເຂົ້າເບື້ອງ ຕັ້ງຢູ່ໝ່ອງນີ້ບໍ່? ຫົວສ້ວມຢູ່ໝ່ອງນີ້ບໍ່? ຫົວສ້ວມມັນຕັ້ງຢູ່ໂຕນີ້ ຕັ້ງເທິງນີ້ເນາະ. ຫົວສ້ວມ ປະຕູເຂົ້າເບື້ອງນັ້ນ ເຂົ້ານີ້ເລີຍ. ເພາະວ່າປະຕູກັບຫົວສ້ວມບໍ່ໃຫ້ມັນເຄິ່ງກັນ. ໃຫ້ມັນຢູ່ຄົນລະຕ່າວກັນເນາະ. ເຈົ້າ ເຈົ້າ. ຢູ່ຝັ່ງນັ້ນ ຕັ້ງວົງກົບຢູ່ຫັ້ນເນາະ. ປະຕູຢູ່ທັງໝົດ. ເພາະວ່າຢູ່ສະຫວັນນີ້ເອົາມາແລ້ວ ຈູ້ໝໍໄຊເດ້ ຮູ້ຈັກບໍ່? ຮູ້ຈັກບໍ່ຫົວໜ້າ? ອັນ ມື້ອື່ນກໍແມ່ນມີແຕ່ທີ່ໃຫ້ເພິ່ນຕັ້ງເສົາ ຕັ້ງເສົາແລ້ວກໍ ຕີໂຄງ ເທພື້ນ ເທພື້ນ ເທຄານພ້ອມເລີຍ. ຄານກັບພື້ນ ໄຊຊະນະ ຕົວດຽວກັນໂລດ. ມື້ອື່ນ ໄຊຊະນະຢູ່ສະຫວັນກັບສົມພອນ ແລ້ວກໍຍົກໂຄງ ສົມພອນນະຢູ່ ສ່ຽວ ໂຄງຂຶ້ນ ເຮັດໂຄງເນາະ. ເຈົ້າ. ຫົວໜ້າໂຄງການ ຂາ ທຽມ ຂາທຽມ ວ່າຖ້າວ່າດິນມັນບໍ່ ຂາທຽມ ບວມນີ້ ມັນຊິຕັ້ງເສົາມື້ໃດເລີຍ ແຕ່ເອົາມາເບິ່ງ ໃຫ້ເຂົາເທພື້ນເລີຍໄດ້ມື້ໃດເດ້. ມັນເດີ ບັດນີ້ເຮົາ ມັນບວມບັດນີ້ ບັດເຮົາຍໍຂຶ້ນໄປແລ້ວມັນຊຸດລົງເນາະ. ເຈົ້າ ເຈົ້າ ເວລາເຊັນເສົານີ້ແລ້ວ ເສົາລົງມາເບິ່ງ ໂອ້ ບໍ່ໄດ້ແລ້ວ ຕ້ອງໄດ້ເທກັນເປື້ອນ. ຕອນແລກວ່າຊິບໍ່ເທກັນເປື້ອນ. ເຈົ້າ ເຈົ້າ ວ່າຊິບໍ່ເທກັນເປື້ອນ. ບໍ່ໄດ້ເນາະ ເພາະມັນຫີນແຮ່ແລ້ວຫັ້ນນະ. ເອົາເຮັດມື້ນີ້ບໍ່ໄດ້. ກໍຊັ້ນລະ ຢ່າເອົາເທກັນເປື້ອນຊ້ຳ. ໄປນັ່ງໂຊກັນຫຼິ້ນຢູ່. ກໍປະມານນີ້ແຫຼະພີ່ນ້ອງເອີຍເນາະ ກໍຖືວ່າປິດຮຽບຮ້ອຍເບິດແລ້ວເນາະ. ໂດຍ ໂດຍ ໂດຍ. ຄັກແລ້ວ ຄັກແລ້ວພີ່ນ້ອງເອີຍເນາະ ຖືວ່າລວດເລັວດີ ຊ່າງໆເພິ່ນກໍເນາະ. ໃສ່ທໍ່ ທໍ່ເບິ້ນກໍສອງທໍ່ ຕົງກັນໄປເລີຍ. ໂດຍ ໂດຍ ຄັກແລ້ວ ຄັກແລ້ວ ກໍຊິໄດ້ສະດວກແລ້ວແຫຼະ ພໍ່ຕູ້ບັດນີ້. ເອີ ຢາກໃຫ້ລາວຢູ່ດີມີແຮງ ລາວເຖົ້າລາວແກ່ແລ້ວ ເຮັດເບິ່ງໄປແລ້ວ ເຮັດເຮືອນອີກເນາະ. ເອີ ເຮືອນກໍເຊເບິດແຫຼະເນາະ. ເຊແລ້ວ. ພີ່ນ້ອງເອີຍ ພໍ່ຮັກພໍ່ແພງຂອງເຮົາ. ເອີ ພີ່ນ້ອງເອີຍ. ເອົາໄປທາງໃດເບິດແຫຼະຄົນນີ້. ຊຸບເປນເບິດເນາະ. ເຈົ້າເນາະ ຄືວ່າຊິນັ້ນບໍ່ນີ້ ຈ່າຍເງິນ ຄືເບີກເງິນກ່ອນບໍ່? ເອີ ຢາກຂໍເບີກເງິນລ້ານໜຶ່ງກ່ອນ. ໂດຍ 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 ດຽວບ່າວແສນຊິຈ່າຍ. ສ້າງເພິ່ນຢາກໄດ້ເງິນ ກໍໄດ້. ໂດຍ ໂດຍ ບໍ່ໄດ້ ແມ່ນໆ ໂຕນີ້ກໍເຂົ້າໃຈຢູ່ພີ່ນ້ອງເອີຍເນາະ ເພາະວ່າໃນການເດີນທາງຊ່ວງ ເອີ ກໍເຊົ້າມາ ຄ່ຳມາເມືອ ຄັນແມ່ນກັບບ້ານເຮັດກໍໄຄດອກ ເພິ່ນບໍ່ໃຫ້ເຮັດ ຢາກໃຫ້ລູກມາເຮັດ ຈຳເປັນ. ດຽວຂີ່ລົດຈັກມາບໍ່? ໂດຍ. ບໍ່ໄດ້ນັ້ນບໍ່ ດຳໄຮ່ດຳນາເດ້ ບໍ່ນັ້ນບໍ່? ດຳຢູ່ ຜູ້ດຳລູກຫັ້ນແຫຼະ. ລູກເມຍ ລູກເຕົ້າລູກຫຼານເພິ່ນ. ບໍ່ໄດ້ເຮັດດອກ ເຮົາມີແຕ່ລູກແຕ່ເຕົ້າ. ໂດຍ ກໍດີແລ້ວເນາະ. ເພາະວ່າຂ້ອຍກໍຢອດເອົາ. ມາໃສ່ໄດ້ຕິອັນນີ້. ເອົາໄດ້ບໍ່? ເອົາຈັກໜ້ອຍ. ໂອ້ຍ ບໍ່ເອົາກໍແກ້ບ້າຈັກໜ້ອຍ. ບໍ່ ບໍ່ ບໍ່. ບໍ່ ລົງດິນລົງດອນ. ບໍ່ ເພິ່ນບໍ່ເອົາ. ບໍ່ ບໍ່ ລົງດິນລົງດອນ ຮີດມັນ ຮີດບ້ານເຮົາ ເອົາລົງດິນລົງດອນ ກິນບໍ່ໄດ້. ເອົາ ຍື່ນໃຫ້ປູ່ຕາຫັ້ນແຫຼະ. ເອົາກ່ອນເດີນີ້. ເອົາ ມາໜ້າແສນເລີຍ. ຍອມແລ້ວໂຕນີ້. ຍອມແລ້ວ. ບໍ່ ເຈົ້າເວົ້າແລ້ວ ຍື່ນໃຫ້ປູ່ຕາໃຫ້ເລີຍ ໃຫ້ເພິ່ນຮັກສົມຮັກສາ. ນ້ຳແຂງ ຮີດບ້ານເຮົານັ້ນແຫຼະ ເນາະ. ຍື່ນປູ່ຕາຢູ່ບ້ານນີ້ນະ ເຈົ້າຖິ່ນເຈົ້າຖານຢູ່ນະ. ໂດຍ. ມາປ່ຽນ ຖ່າຍບ້ານເມືອງເຂົາບໍ່ຮູ້ດອກ ພາບມັນອັດ ບ້ານຂອງເມືອງເຮົາເຮັດ ເຈົ້າກິນ ເອົາ ຄອບເຫຼົ່າກັນໃຫ້ໄດ້. ເຈົ້າພໍ່ຕານີເຈົ້າແມ່ ປີ 15 ເນາະ ໂດຍ. ໄດ້ແລ້ວເນາະ. ເຈົ້າ ເຈົ້າ. ເອົາ ຢູ່ດີມີແຮງເດີເນາະ. ເອີ ສາທຸເດີ ເຈົ້າຖິ່ນເຈົ້າຖານປູ່ຕາເອີຍ. ຫົວໜ້າແສນເພິ່ນຕາງໜ້າໃຫ້ແມ່ເພັດທາງສະຫະລັດ ຢູ່ດີມີແຮງ ໃຫ້ໄດ້ເຮືອນໄດ້ຊານໄດ້ປີ 15 ນີ້. ໂດຍ ໂດຍ. ຂອບໃຈ ຂອບໃຈຫຼາຍໆ. ບໍ່ໄດ້ອົງການນີ້ ຫຼາຍອົງການໃນບ້ານເຮົາກໍບໍ່ແມ່ນໜ້ອຍເດ້ ແຕ່ວ່າມັນບໍ່ທົ່ວບໍ່ເຖິງ. ເອີ ບ່າວອັນນີ້ ໃຫ້ບໍ່ແສນ ບໍ່ ຢ່ານີ້ກໍເອົາ ໂອ້ຍ ແຕ່ວ່າ ເອີຍ ກິນບໍ່ໄດ້ໄປຫາຜູ້ສາວເອືອກເອົາ ເອືອກເອົາ. ຢູ່ເຢັນເປັນສຸກຢູ່ດີ. ຂອບໃຈ ຂອບໃຈຫຼາຍໆພໍ່ເອີຍ ຂອບໃຈ ຂອບໃຈ. ຢູ່ດີມີແຮງຂຶ້ນ. ບໍ່ໃຫ້ຂອງບໍ່ໃຫ້ຄາ ໃຫ້ເດີນແລ່ນແມ່ນສະດວກ. ຂ້າພະເຈົ້າດີໃຈຫຼາຍ ເປັນລູກຮັກລູກແພງພໍ່ນີ້. ໄປເໜືອມາໃຕ້ ໃຫ້ມີແຕ່ຄົນຮັກຫອມຮັກແພງເບິດທຸກຄົນເດີ. ສາທຸ. ລາວຢູ່ນາຊາຍ ລາວບໍ່ມີພີ່ມີນ້ອງໃດ ຄົນມາແຕ່ວຽງຈັນພຸ້ນລາວນະ. ໂດຍ. ເອີ ຢູ່ວຽງຈັນລາວກະ ຄັນຊິເວົ້າກະນາຍເກົ່າທະຫານເກົ່າ ໝົດບຳນານລາວກະມາຢູ່ແບບເມາະໆແມະໆ ເນັ້ນລູກຫຼານໄປຊີ້. ໂດຍ. ແຕ່ວ່າອັນເລື່ອງຂຸດເລື່ອງເອົາທໍ່ຫຍັງລົງກະປົກກະຕິແລ້ວວ່າ ພໍ່ຕູ້ ບໍ່ໄດ້ ເຈົ້າ ເຈົ້າ ເຈົ້າ. ບໍ່ໄດ້ມີຫຍັງອີ່ຫຍັງເພີ່ມເຕີມແລ້ວວ່າ. ແລ້ວກໍມີຫຍັງເພີ່ມເຕີມບໍ່? ເອີ ບໍ່ ຢ່າວ່າຈ້າງອີ່ຫຍັງພິເສດທີ່ນະ ເຮົາກໍຢາກເຮັດປົກກະຕິເນາະ. ຊ່າງເຂົາລົງເອງ. ເພາະວ່າເຮົາກະຢູ່ນຳໃນ 4 ລ້ານນີ້ເນາະ. ເຈົ້າ ເຈົ້າ ເຈົ້າ. ໂດຍ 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 ໂດຍ. ບໍ່ນ້ອງ ເພາະວ່າປົກກະຕິບ້ານເຮົານະ ເຂົາເຮັດ 7-8 ພັນ ຫຼື ໝື່ນ. ໂອ້ ເວລາກັບຫ້ອງນ້ຳນີ້ຄື ແມັດເຊັດນີ້ຄືຫຼັກໝື່ນເນາະ. ຫຼັກໝື່ນເລີຍ. ໂອ້ ຫຼັກໝື່ນເລີຍ. ບໍ່ໄດ້ເດ້ ເຮັດບ້ານອື່ນບໍ່ໄດ້ ຄັນສອງຫ້ອງນີ້ໝື່ນປາຍ ຄືເຮືອນເຮົາ. ໂອ້ 13,000 12,000. ວ່າແລ້ວກະຄ່າຊ່າງກັບອັນຄ່າເຄື່ອງວັດຖຸກະຢາກຢູ່ເຄິ່ງໆກັນບໍ່ໄດ້ເນາະ. ເອີ ເຮົາກະຕ່າງຊ່ອຍກັນເນາະ ຕ່າງຊ່ອຍນະ ວ່າແລ້ວກະ ຊິມັງໄດ້ພໍບໍ່? ກະເຮັດເບິ່ງກ່ອນກະໄດ້ນະ. ໂຕສາບໂຕຫຍັງເດ້. ແມ່ນ ເຮົາກະເຮັດເບິ່ງກ່ອນ. ຫາກະເບິດເຄິ່ງຊອກ. ມັນໂບກໄປແລ້ວກໍ ອັນນີ້ຫຍັບເຂົ້າມາອີກບໍ່ນີ້ ພໍ່ຕູ້? ແມ່ນແລ້ວ ຫຍັບເຂົ້າໄປໃນອີກ. ຢ້ານຝົນສາດກະບໍ່? ແປງຜູ້ດຽວເດີມື້ນັ້ນ. ເອີ. ແລ້ວຂ້ອຍໂທມາບອກເພິ່ນວ່າ ພໍ່ເອີຍ ຄັນມີຜູ້ຢືມໃຫ້ຢືມໄປກ່ອນ ຄັນຝົນລົງ. ຢ້ານມັນໂດດຫັ້ນນະ. ບັດແລ້ວເຂົາຊື້ມາແທນ ເຮົາຊິໄປເຮັດ. ເອີ. ເພາະວ່າຄັນມັນລຶງຫຼາຍເນາະ ປູນມັນກໍຈະແຂງ. ເອີ ມັນຖືກອາຍຝົນຊື່ກໍບໍ່ໄດ້ເດ້ເນາະ. ເອີ ມັນຢາກແຂງໂລດ. ລາວວ່າບໍ່ຢ້ານ ກູເຮັດໃຫ້ສູມາ ແປດໃຫ້ສູມາ ຈຳເປັນໄດ້ມາ. ເອີ. ເອົາມາແລ້ວກໍຈົນເມື່ອຍແຮງແລ້ວ ອອກໄປນັ່ງກິນເອັມຮ້ອຍຢູ່ຮ້ານຫໍໃດ ຈັດຜູ້ດຽວ ເຮັດຜູ້ດຽວ. ເອີ ອາໄສລູກຊາຍກໍບໍ່ເຫັນ. ເອີ ເມັດຊີຣີ. ໂອ້ ວ່າ ເພິ່ນບໍ່ໄດ້ຢູ່ບໍ່? ໂອ້ ພຸ້ນແຫຼະ ໄປຢູ່ໄຮ່ຢູ່ນານຳເຂົາ ເຂົາຫັ້ນແຫຼະ ເດັກນ້ອຍລູກຫຼານເນາະ ຕາຍຜູ້ດຽວ ກໍເພງເຂົາ ຮູ້ຈັກວ່າເພງ ເຂົາບໍ່ຕີກັນດອກ ໂດຍ ໂດຍ ຄັນມັນເປັນຄົນກໍແນວໜຶ່ງ ແມ່ນວ່າລູກຫຼານ ອັນນີ້ມັນບໍ່ເປັນຄົນແຫຼະ ຄັນມັນເປັນຄົນມັນຊິຢ້ານພຽງຂອງສ່ຳນີ້ ອັນໃດໆເວົ້າບໍ່ໄດ້ ອ້າຍບອກແຫຼະ ລູກເຮົາຄູ່ມື້ ຫຼານເຮົາຄູ່ມື້ ບໍ່ວ່າລູກເພິ່ນຫຼານເຮົາດອກ ເວົ້າງ່າຍໆ ມັນເລື່ອງປະເພດນີ້ ບໍ່ຕີລູກເພິ່ນເມືອງ ໝົດທຸກ ເນາະ ທົ່ວໂລກ ເຈົ້າຢູ່ແຖວເຊໂນ ຄັນເປັນແນວນີ້ ໂດຍ ຢູ່ ຄຸ້ມ ຮະ ຄຸ້ມຫົກບໍ່ ຫຼືຢູ່ຄຸ້ມໃດ ຄຸ້ມບໍ່ ໂດຍ ບໍ່ ຢູ່ບ້ານໂຄກ ໂຄກປະຫວາຍ ໂຄກໃຫຍ່ ໂຄກໃຫຍ່ ໂຄກປະຫວາຍ ໂດຍ ໂຄກໃຫຍ່ ບ້ານນາງ ຮະ ໂທຫາສີຈັນ ສີຈັນເອີຍ ຄັນວ່າເຈົ້າບໍ່ມີເວລາລະ ເອົາເຄື່ອງຝາກນຳມັນຄຳແສນມາໃຫ້ພໍ່ເດີ ເປັນຫຍັງ ໂອ້ ເຮົາຍັງບໍ່ໄປເອົາເທື່ອວ່າຊັ້ນ ເຄື່ອງຢູ່ເຊໂນ ເຈົ້າຢູ່ໂຄກໃດ ນາງມຸນນະດີໄປຢູ່ ເຂົາຝາກລົງມາແຕ່ວຽງ ຄົນລາວໃດ ເຂົ້າມາຫາພໍ່ນີ້ ໄປລຳຢູ່ພາກຂອງເກັ່ງໆນະ ຄຳແສນລາຄາດຳນາ ລຸ້ນຜູ້ໃຫຍ່ເນາະ ແບບວ່າ ລຸ້ນແມ່ ແມ່ນ ລຸ້ນໝໍນີ້ ແມ່ນ ຊິບໍ່ຄ່ອຍຮູ້ປານໃດ ຄັນວ່າລຸ້ນແບບຜູ້ໃຫຍ່ເພິ່ນນັ້ນແລ້ວນະ ລຸ້ນຜູ້ໃຫຍ່ ໄປຮຽນນຳຂ້ອຍນີ້ ມຸນນະດີ ມຸນນະດີນີ້ໄປຢູ່ອັນນຳເຖົ້າອັນນີ້ແຫຼະ ກຳນັນອັນນີ້ແຫຼະ ລາວສົ່ງເສີມ ນາງມຸນນະດີ ແລະຮຽນນຳ ຢາກສູບຢາຊຳຫົວໜ້າຢູ່ເນາະ ຕິກນີ້ ເອົາຊະເນາະ ດຽວເຂົ້າເລື່ອງກັນກ່ອນພີ່ນ້ອງເອີຍ ດຽວວ່າ ດຽວຊິຈ່າຍເງິນໄດ້ກ່ອນ ເຈົ້າ ມັນຈ່າຍພໍລະກະຢ່າດອກ ພໍລະເຮັດ ຮຽນໜັງສືນຳເຂົາດອກ ຄົນລູກຮັກລູກແພງເຮົາເບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ວ່າໃຫ້ເບິ່ງໄປແດ່ ຄົນເຮົາຄັນມີ ບ່ອນ 10 ເນາະ ບ່ອນພາ ກໍໃຫ້ເບິ່ງຫັ້ນແຫຼະ ຄ່າຊ່າງທັງໝົດນະແມ່ນ 4 ລ້ານ ພີ່ນ້ອງເອີຍເນາະ ໂດຍ 4 ລ້ານ ບັດນີ້ເຮົາຈ່າຍໄປແລ້ວລ້ານໜຶ່ງ ເຫຼືອຍັງຄ້າງຢູ່ 3 ລ້ານ ເດີບໍ່ເດີ ເຈົ້າ ເຈົ້າ 3 ລ້ານເນາະ ດຽວເອົາໃຫ້ທາງພໍ່ເລີຍເນາະ ໂດຍ ຄ່າຊ່າງນີ້ກໍເປັນເງິນຂອງແມ່ເພັດນີ້ແຫຼະ ອັນນີ້ບ່າວແສນເພິ່ນມາແລ້ວ ສາຂາເຈົ້າຢູ່ເຊໂນ ຜູ້ຕ່າງໜ້າຕ່າງຕາເຈົ້າເດີແມ່ເພັດເດີ ໂດຍ ເພິ່ນມາໃຫ້ແລ້ວລ້ານໜຶ່ງເດ້ ໃຫ້ພອນເພິ່ນ ຍັງອີກ 3 ລ້ານ ຍັງ 3 ລ້ານ ໂດຍ ດຽວວ່າຈະຊິຂຽນໄວ້ກ່ອນພີ່ນ້ອງເນາະ ຢ່າລືມ ໃຫ້ເບິ່ງໃຫ້ແຍງ ປີໜ້າປີໃນຂໍໄດ້ເຮືອນໄດ້ແມ່ເພັດເດີ ໃຫ້ເບິ່ງລຸງ ເບິ່ງລຸງເບິ່ງຕາເດີຂະນ້ອຍ ສາທຸເຖາະ ໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີແມ່ເພັດເດີ ສາ ສາທຸເນາະ ດີໃຈນຳພໍ່ຕູ້ເພິ່ນແລ້ວພີ່ນ້ອງເນາະ ໃກ້ຊິໄດ້ ຂ້ອຍກໍດີໃຈ ສະດວກສະບາຍແລ້ວເນາະ ໄດ້ແນວນີ້ຂ້ອຍດີໃຈ ສຳຄັນທີ່ສຸດແຫຼະນີ້ນະ ຕະກີ້ມີແຕ່ຂ້ອຍແລ້ວແລ່ນ ໄປຊະ ດຽວໄປວຽກກ່ອນ ມີແຕ່ວ່າທາງ ໂດຍ ດຽວວ່າຊິມາຢ້ຽມຢາມໃໝ່ ມື້ອື່ນ ມື້ອື່ນກໍຊິເຂົ້າມາຢູ່ດອກເນາະ ເຂົ້າມາເບິ່ງມາຫຍັງນຳຫັ້ນແຫຼະ ເດີນທາງດ້ວຍຄວາມປອດໄພ ມາຢ້ຽມມາຢາມນຳ ໂດຍ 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 ໃຫ້ໄຫຼມາໝົດທຸກຄົນເດີ ດີໃຈ ດີໃຈທີ່ວ່າໄດ້ມາດຳເນີນການໃຫ້ທາງພໍ່ຕູ້ເພິ່ນແລ້ວເນາະ ໄປ ບາດນີ້ ໂດຍ ໂດຍ ເອົາ ໄປແລ້ວເນາະ ໂດຍ ໂດຍ ເອົາ ຂາດເຫຼືອຫຍັງກໍຈັ່ງວ່າກັນ ເຮົາເຮັດໄປເບິ່ງກ່ອນເນາະ ເຮັດຕາມອຸປະກອນທີ່ເຮົາມີກ່ອນ ພີ່ນ້ອງເອີຍເນາະ ລວດເຮົາມີແລ້ວບໍ່ ພໍ່ຕູ້ ຍັງບໍ່ ມີແລ້ວເນາະ ລວດມັດເຮັດຄານນີ້ຫຍັງໄດ້ ພີ່ນ້ອງເອີຍ ມີແລ້ວ ເຄື່ອງຄົບມາແລ້ວ ເບິ່ງກ່ອນ ເຮັດໄປເບິ່ງກ່ອນເນາະ ອັນໃດເຮົາກໍຈັ່ງວ່າກັນໃໝ່ ພີ່ນ້ອງ ເຮັດ ເພາະວ່າໂຕທີ່ເຮົາມີນີ້ກ່ອນ ເຄື່ອງຂອງເຮົານຳໝູ່ນີ້ແຫຼະເນາະ ໄປຊະພີ່ນ້ອງເອີຍ ທາງບ່າວແສນກໍຊິໄດ້ຂໍໂຕກັບກ່ອນເດີພີ່ນ້ອງເດີ ເຮົາມາອັບເດດເບິ່ງເຮືອນເບິ່ງຊານ ຫຼືວ່າເບິ່ງຫ້ອງນ້ຳເຮືອນພໍ່ຕູ້ພີ່ນ້ອງເອີຍ ກໍຖືວ່າທາງຊ່າງເພິ່ນເລີ່ມດຳເນີນການແລ້ວເນາະ ເອົາທໍ່ຫຍັງລົງຮຽບຮ້ອຍແລ້ວພີ່ນ້ອງເອີຍ ແລ້ວກະເພິ່ນຕີເຄິ່ງໄວ້ແລ້ວເນາະ ເຄິ່ງໄວ້ແລ້ວພີ່ນ້ອງເອີຍ ມີແຕ່ຕິດຕາມເບິ່ງນຳກັນຕໍ່ໄປເນາະ ສຳລັບຄລິບນີ້ທາງບ່າວແສນຂໍໂຕໄປກ່ອນເດີ ຢູ່ດີມີແຮງເບິດທຸກທ່ານທຸກຄົນເດີພີ່ນ້ອງເດີ ສະບາຍດີພີ່ນ້ອງເອີຍ.